ໃນດິນແດນທີ່ເຕັມໄປດ້ວຍທົ່ງພຽງຂອງແຂວງສະຫວັນນະເຂດ ທີ່ເອີ້ນວ່າອູ່ເຂົ້າອູ່ປາອັນອຸດົມສົມບູນຂອງປະເທດລາວ ທີ່ສົມຊື່ວ່າສະຫວັນນະເຂດ ອັນມີຄວາມໝາຍອີກໜຶ່ງວ່າ ສະຫວັນບົນດິນທີ່ມີມະນຸດອາໄສມາເປັນເວລາດົນນານ ໂດຍການເພິ່ງພາທຳມະຊາດໃນການດຳລົງຊີວິດນັບແຕ່ອະດີດຈົນເຖິງປັດຈຸບັນ. ເຖິງແມ່ນວ່າການພັດທະນາມາກມາຍ ແລະ ຫຼາກຫຼາຍ ຈະລຸລັງທັ່ງເທມາສູ່ດິນແດນແຫ່ງນີ້ມາຍາວນານແບບບໍ່ໄດ້ຂາດ, ທັງການພັດທະນາທີ່ດິນ, ພັດທະນາປ່າໄມ້, ການພັດທະນາອຸດສາຫະກຳທີ່ນຳໃຊ້ເນື້ອທີ່ປ່າໄມ້ ແລະ ທີ່ດິນຂະໜາດໃຫຍ່ສຳລັບປະເທດ ເຊັ່ນ ອຸດສາຫະກຳປູກອ້ອຍສຳລັບປ້ອນໂຮງງານນ້ຳຕານ, ການປູກໄມ້ສຳລັບອຸດສາຫະກຳຜະລິດເຫຍື່ອເຮັດເຈ້ຍ, ການປູກຢາງພາລາ. ດິນແດນແຫ່ງນີ້ຍັງເປັນສູນກາງຂອງເສັ້ນທາງຕັດຜ່ານຂອງເຂດເສດຖະກິດລະຫວ່າງພາກພື້ນອີກດ້ວຍ. ເຖິງແມ່ນວ່າໂຄງການພັດທະນາຂະໜາດໃຫຍ່ຈະເກີດຂຶ້ນປານດອກເຫັດເຂົ້າສູ່ແຂວງສະຫວັນນະເຂດກໍຕາມ, ແຕ່ມູນເຊື້ອທີ່ເຂັ້ມແຂງ ໂດຍມີປະເພນີ ແລະ ຄວາມເຊື່ອທີ່ເຕັມດ້ວຍສັດທາຂອງການນັບຖືທຳມະຊາດທີ່ຊາວບ້ານມີຢູ່ໃນແຂວງສະຫວັນນະເຂດ, ໂດຍສະເພາະກໍແມ່ນປະຊາຊົນບ້ານນ້ຳພຸ ເມືອງໄຊພູທອງນັ້ນຍັງເຂັ້ມແຂງ ແລະ ຍຶດໝັ້ນຕໍ່ສິ່ງສັກສິດຂອງທຳມະຊາດໃນປ່າດົງນ້ຳພຸຢ່າງສະຖິດສະຖຽນໝັ້ນບໍ່ເສື່ອມຖອຍ ແລະ ຍັງສືບຕໍ່ປົກປັກຮັກສາມາເຖິງທຸກວັນນີ້. ກ່ອນຈະເປັນບ້ານນ້ຳພຸນີ້ເນາະ ແມ່ນມີສອງພໍ່ເຖົ້າມາຕັ້ງບ້ານເຮືອນກ່ອນ. ຄືຜູ້ທີໜຶ່ງນີ້ແມ່ນພໍ່ເຖົ້າຍົມມະລາດ, ຜູ້ທີສອງແມ່ນພໍ່ເຖົ້ານາມມະວົງ ມາຕັ້ງບ້ານກ່ອນໝູ່ເບິດໃນເຂດນີ້ ຈົນເຖິງເທົ່າປັດຈຸບັນນີ້ແຫຼະ. ດົງນ້ຳພຸເປັນປ່າຕຶບດົງໜາທີ່ມີປ່າໄມ້ອັນອຸດົມສົມບູນ, ເປັນປ່າສັກສິດທີ່ຊາວບ້ານນັບຖືເປັນສິ່ງຍຶດໜຽວທາງດ້ານຈິດໃຈ. ປ່າດົງທຳມະຊາດແມ່ນຈິດວິນຍານອັນໜຽວແໜ້ນ, ຖືວ່າເປັນຄວາມເຊື່ອ ເຊັ່ນວ່າ ເມື່ອໃດຫາກມີຜູ້ໃດຜູ້ໜຶ່ງຈະມີການເດີນທາງໄປທາງໄກ ຫຼື ມີຄົນໄປໄກຈາກບ້ານໄດ້ຫຼາຍປີຍັງບໍ່ມີຂ່າວ, ຊາວບ້ານກໍຍັງມີການໄປບະບົນມະເຫສັກໃນດົງນ້ຳພຸ ເພື່ອໃຫ້ການໄປ ແລະ ການກັບຕ່າວມານັ້ນໃຫ້ມີຄວາມປອດໄພ ຫຼື ປະສົບຄວາມສຳເລັດໃນພາລະກິດນັ້ນເປັນຢ່າງດີ. ຊາວບ້ານຍັງໄດ້ນຳໃຊ້ວິທີນີ້ຢູ່ຕາມຄວາມເຊື່ອສືບກັນມາຍາວນານ. ດົງນ້ຳພຸເປັນປ່າແຫຼ່ງນ້ຳແຫຼ່ງສຳຄັນສຳລັບຫຼໍ່ລ້ຽງຊາວເມືອງໄຊພູທອງໃນຫຼາຍບ້ານ, ສາມາດນຳໃຊ້ນ້ຳໃນການຜະລິດກະສິກຳຕະຫຼອດປີ, ເປັນຕົ້ນໃນຍາມແລ້ງ, ຊາວບ້ານກໍຍັງອາໄສແຫຼ່ງນ້ຳຈາກສາຍນ້ຳຂອງດົງນ້ຳພຸ ໃນການເຮັດສວນປູກພືດເພື່ອກິນ ແລະ ສ້າງລາຍຮັບ ເຊັ່ນ ປູກພືດ, ຜັກ, ສາລີ ແລະ ອື່ນໆ. ປ່າສະຫງວນ ບໍ່ວ່າແຕ່ປ່າສະຫງວນແຫ່ງຊາດເນາະ, ປ່າສະຫງວນຂອງແຂວງ, ປ່າສະຫງວນຂອງເມືອງ ຫຼືວ່າປ່າສະຫງວນຂອງບ້ານ ທີ່ບ້ານມີສ່ວນຮ່ວມຫັ້ນ ລ້ວນແລ້ວແຕ່ແມ່ນມີຄວາມສຳຄັນທີ່ສຸດຕໍ່ ຫຼືວ່າການນັ້ນນະ ສ່ວນມີຜົນປະໂຫຍດເລື່ອງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ. ຈັ່ງຊັ້ນແຫຼະ ພັກລັດຍາມໃດກໍຕ້ອງເວົ້າເລື່ອງເບື້ອງນະໂຍບາຍເປັນຫຼັກ ເປັນຕົ້ນຕໍ ຢາກໃຫ້ປະຊາຊົນນີ້ເຂົາມີສ່ວນຮ່ວມໃນການຄຸ້ມຄອງປົກປັກຮັກສາ ເພາະວ່າຊັບພະຍາກອນປ່າໄມ້ນີ້ ມັນເປັນວົງຂອງຄະນະຍາດແຫ່ງຊາດເນາະ ຈຶ່ງລັດເປັນຕົວແທນ ແຕ່ປະຊາຊົນນີ້ເປັນຜູ້ຄຸ້ມຄອງຢູ່ໃນຂັ້ນພື້ນຖານ. ຕົ້ນຕໍແມ່ນເວົ້າເລື່ອງການດຳລົງຊີວິດເປັນຢູ່ຫັ້ນ ຄືຂ້າພະເຈົ້າເວົ້າມານີ້ ເວົ້າເລື່ອງການເຂົ້າຫາເກັບຜັກເກັບຫຍ້າບໍ ໜໍ່ໄມ້ໜໍ່ມັນບໍ ຫຼືວ່າໝາກໄມ້ ຫຼືວ່າປະເພດໄມ້ຟືນໄມ້ຫຼວງຕ່າງໆນີ້ ຖືວ່າພາກລັດເຮົາກໍຍັງບໍ່ໄດ້ຫ້າມ ເປັນຕົ້ນແມ່ນເຄື່ອງປ່າຂອງດົງເນາະ. ດົງນ້ຳພຸນີ້ແມ່ນໝາຍເຖິງວ່າມັນຂຶ້ນກັບເມືອງໄຊພູທອງນີ້ ຖືວ່າມັນເປັນປ່າສະຫງວນຂອງເມືອງ ກໍຖືວ່າເປັນປ່າສະຫງວນທີ່ສຳຄັນທີ່ສຸດແຫ່ງໜຶ່ງ ທີ່ວ່າແຂວງສະຫວັນນະເຂດໄດ້ຖືເປັນປ່າສະຫງວນສຳຄັນນັ້ນແຫຼະ. ດົງນ້ຳພຸເປັນທັງແຫຼ່ງອາຫານໃຫ້ກັບຊາວບ້ານເຂດນີ້ຫຼາຍບ້ານ ເຊັ່ນ ການເກັບຜັກປ່າ, ຫາໜໍ່ໄມ້, ຫາເຫັດ, ຫາສັດນ້ຳ ດ້ວຍຫຼາຍວິທີທີ່ຊາວບ້ານຊິນເຄີຍໃນການລ້ຽງຊີວິດແຕ່ລະວັນ. ໃນລະຫວ່າງກາງຫາທ້າຍເດືອນ 4 ສາກົນ ໃນລະດູຫານ້ຳເຜິ້ງຈາກປາຍຕົ້ນໄມ້, ຊາວບ້ານກໍມາເອົານ້ຳເຜິ້ງຈາກປ່າດົງ ເປັນທັງອາຫານ ແລະ ສ້າງລາຍໄດ້ໃຫ້ກັບຊາວບ້ານເປັນຢ່າງດີ. ສຳຄັນທີ່ສຸດແມ່ນວ່າ ປ່າດົງນ້ຳພຸຍັງເປັນສະຖານທີ່ພັກຜ່ອນຂອງປະຊາຊົນພາຍໃນບ້ານ, ໂດຍການທີ່ຜູ້ເຖົ້າຜູ້ແກ່ພາລູກຫຼານໄປຫາປາ, ຫາປູ, ຫາຫອຍ, ຫາກົບ, ຫາຂຽດ. ເວົ້າແລ້ວແມ່ນມີຂອງກິນຈາກປ່າ ແລະ ແຫຼ່ງນ້ຳ. ຈາກນັ້ນກໍແຕ່ງພາເຂົ້າຊຸມກັນ ເປັນການກິນເຂົ້າສາມັກຄີນຳກັນ ເພື່ອປູກຝັງໃຫ້ລູກຫຼານເຫັນຄວາມສຳຄັນຂອງທຳມະຊາດກັບການດຳລົງຊີວິດຂອງຕົນເອງ. ແບບກິນເຂົ້າຢູ່ໃນປ່າກໍມີຄວາມສຸກພາຍໃຕ້ທຳມະຊາດ ແບບມີຄວາມເຄົາລົບ ແລະ ນັບຖືທຳມະຊາດ. ສິ່ງສຳຄັນອີກອັນໜຶ່ງ, ປ່າໄມ້ດົງນ້ຳພຸເປັນແຫຼ່ງຢາພື້ນເມືອງທີ່ຫຼາກຫຼາຍ, ສຳຄັນສຳລັບໝໍຢາປະຈຳບ້ານ. ເຖິງແມ່ນວ່າບ້ານນ້ຳພຸຈະມີການພັດທະນາທາງດ້ານການເຂົ້າເຖິງສາທາລະນະສຸກສະໄໝໃໝ່ແລ້ວກໍຕາມ, ແຕ່ຄວາມສຳຄັນຂອງໝໍຢາພື້ນເມືອງປະຈຳບ້ານກໍຍັງສືບຕໍ່ດຳເນີນ. ສືບມາສ່ວນຫຼາຍກໍແມ່ນອາໄສອານິສົງຂອງຢາພື້ນເມືອງຈາກປ່າດົງນ້ຳພຸເປັນຫຼັກ. ຢາພື້ນເມືອງຍັງໄດ້ກະຈາຍໄປຮັບໃຊ້ຜູ້ຄົນຈາກຕ່າງເມືອງ, ຕ່າງແຂວງເປັນສ່ວນຫຼາຍ, ເພາະມັນສະແດງອອກຢູ່ບ່ອນວ່າ ໝໍຢາພື້ນເມືອງຂອງບ້ານນ້ຳພຸຍັງໄດ້ຖືກບູຊາໃຫ້ໄປປິ່ນປົວຜູ້ເຈັບປ່ວຍຢູ່ແຫ່ງອື່ນໃນຫຼາຍເຂດ ແລະ ຢູ່ຫຼາຍແຂວງ. ແບບແມ່ນວ່າຢູ່ໃນດົງນ້ຳພຸນີ້ ຖ້າວ່າຜູ້ຮູ້ຈັກເຂົ້າໃຈກັບຕຳລານັ້ນ ແມ່ນວ່າເປັນຕົ້ນຮາກຢາເບິດ ຢູ່ໃນດົງນີ້ນະ. ສຳລັບອີ່ພໍ່ນີ້ ຫາຢູ່ໃນດົງນີ້ ທັງໝົດຂອງຢາອີ່ພໍ່ນີ້ ຢູ່ໃນດົງນີ້ຈັກເປີເຊັນ ເປັນປຽບທຽບເປີເຊັນນີ້? ວ່າຄັນໄລ່ເປີເຊັນນີ້ມີ 80 ພຸ້ນແຫຼະ. ຢູ່ໃນດົງນີ້? ເຈົ້າ ກໍຊິວ່າໃນດົງນີ້ມີ 80 ນີ້ ເພາະວ່າຢູ່ນີ້ມັນຫຼາຍກວ່າໝູ່ ຢູ່ຂານອກຫັ້ນກະມີ ຊິວ່າງ 20 ເປີເຊັນ ເປັນກົກແພງ ເປັນກົກຄໍ້ ເປັນກົກອັນນັ້ນແຫຼະ. ເປັນສິ່ງທີ່ວ່າມັນ ໂຕນີ້ມັນເປັນໂລກໜອງໃນຫັ້ນນະ. ບັດນີ້ໂຕນີ້ມັນໜຶ່ງມາກະເພາະ ສອງມາມົດລູກລົງຂາວແມ່ນຫຍັງ ມະເຮັງມີ ບໍ່? ເປັນມະເຮັງເປັນຫຍັງ ມັນຢູ່ດົງນີ້ໝົດນະ. ບັດນີ້ຄືຢູ່ບ່ອນ 20 ເປີເຊັນນັ້ນ ມັນມີອັນແບບທາ. ແຫຼ່ງນ້ຳຈາກປ່າຂອງດົງນ້ຳພຸ ຍັງແຜ່ອານິສົງໄປສູ່ຝູງສັດລ້ຽງຂອງຊາວບ້ານທີ່ຕັ້ງຊຸມຊົນຢູ່ລຽບຕີນດົງ, ເຮັດໃຫ້ມີແຫຼ່ງນ້ຳກິນໃຫ້ກັບສັດລ້ຽງ ແລະ ກໍຍັງມີທົ່ງຫຍ້າອ້ອມຕີນດົງອັນອຸດົມສົມບູນໃຫ້ກັບສັດລ້ຽງເຊັ່ນ ຝູງຄວາຍ, ຝູງງົວ ໃນຍາມແລ້ງອີກດ້ວຍ. ໂດຍມີອານາບໍລິເວນກວ້າງຂວາງ, ໂດຍບໍ່ຕ້ອງສິ້ນເປືອງງົບປະມານໃນການບຸກເບີກ ຫຼື ກໍ່ສ້າງໃດໆທັງສິ້ນ. ຄວາມອຸດົມສົມບູນຂອງທຳມະຊາດໃນຫຼາຍຊຸມຊົນຢູ່ໃນແຂວງສະຫວັນນະເຂດ ຍັງເປັນສິ່ງພິສູດໄດ້ວ່າ ການພັດທະນາຫຼາຍໆດ້ານ, ໂດຍສະເພາະແມ່ນການພັດທະນາດ້ານເສດຖະກິດຂະໜາດໃຫຍ່, ແມ່ນມີຄວາມຈຳເປັນທີ່ຈະຕ້ອງໄດ້ຄຳນຶງເຖິງມູນເຊື້ອອັນຍອດຍິ່ງ, ໂດຍສະເພາະແມ່ນວັດທະນະທຳຮີດຄອງປະເພນີ, ຄວາມເຊື່ອໃນການເຄົາລົບນັບຖືຕໍ່ທຳມະຊາດ. ສິ່ງເຫຼົ່ານັ້ນຍັງແມ່ນພື້ນຖານອັນໝັ້ນຄົງຂອງຄວາມສຸກກັບມາສູ່ສັງຄົມໂດຍລວມ ແລະ ກໍແມ່ນພື້ນຖານຄວາມໝັ້ນຄົງຂອງມະນຸດ, ໂດຍສະເພາະແມ່ນຂອງປະຊາຊົນລາວ. ຜູ້ຂຽນສາລະຄະດີເລື່ອງນີ້ເຫັນວ່າ ເຖິງເວລາແລ້ວບໍ ທີ່ພວກເຮົາຄົນລາວໂດຍລວມ ທີ່ເປັນເຈົ້າຂອງຊັບສົມບັດອັນລ້ຳຄ່າ, ເຊິ່ງບັນພະບຸລຸດໄດ້ຮັກສາມາຍາວນານນີ້ ໃຫ້ສາມາດຮັກສາສືບໄປ ແລະ ຂໍຮຽກຮ້ອງມາຍັງທ່ານຜູ້ຊົມທັງຫຼາຍໄດ້ຊ່ວຍກັນຄິດວ່າ ການພັດທະນາທີ່ໃຫຍ່ໆທັງຫຼາຍ ຄວນຈະຄຳນຶງເຖິງດ້ານໃດແດ່ ຈຶ່ງຈະເອີ້ນວ່າການພັດທະນານັ້ນຍັງຄຽງຄູ່ກັບຄວາມສຸກຂອງປະຊາຊົນແບບຍືນນານໄດ້? ດັ່ງປະຊາຊົນ ແລະ ອຳນາດການປົກຄອງທຸກຂັ້ນໃນແຂວງສະຫວັນນະເຂດ ໄດ້ປົກປັກຮັກສາສືບມາຮອດທຸກວັນນີ້ ຄົງເປັນກໍລະນີສຶກສາສຳລັບທ້ອງຖິ່ນອື່ນທີ່ມີທ່າແຮງຄ້າຍຄືກັນນີ້ ໄດ້ນຳໄປພິນິດພິຈາລະນາໃນອະນາຄົດກໍຄົງຈະເປັນການດີ. ເພິ່ນໄດ້ຫຼາຍເດ້. ໄດ້ຫຼາຍກໍໄວ້ລະ ແກ່ກິນ. ໄປຂາຍບໍ່? ເປັນດິນອຸດົມເນາະ ວ່າຊັ້ນແທ້ ຊັບພະຍາກອນມີອຸດົມສົມບູນຫຼາຍຢ່າງ ໃຫ້ຄວາມສະດວກ. ເວລາເຮົາເມື່ອຍແຄນ ພໍມາລະບາຍອາລົມນີ້ຊິດີຂຶ້ນນະ ເພາະວ່າມັນເປັນທຳມະຊາດ. ເດືອນ 8 ເດືອນ 9 ເຮົາມາເກັບເຫັດເກັບຫອນ ມາຫາ ເກັບບັກບົກບັດນີ້ ມາຫາຜັກຫາຫຍ້າ ເພາະແຖວນີ້ມັນມີຜັກ ຜັກທຳມະຊາດຫຼາຍອັນ. ຜັກກູດ ຜັກແລ້ວແຕ່ ຜັກຫຼາຍຜັກ. ນີ້ມັນເປັນເດືອນ 9 ຕໍ່ເດືອນ 10 ເກັບໝາກແໜ່ງ. ກ່ອນຊິມາເກັບໝາກແໜ່ງນີ້ ບ້ານເຮົານີ້ເພິ່ນໄດ້ເຮັດແນວໃດ? ເພິ່ນໄດ້ປ່າວເຕືອນກັນມາເກັບ ບໍ່ແມ່ນຊິມາເກັບຜູ້ໜຶ່ງຜູ້ດຽວ. ຖ້າວ່າມີຫາກຜູ້ໃດຜູ້ໜຶ່ງເຂົາມາເກັບຜູ້ໜຶ່ງຜູ້ດຽວ ເພິ່ນຊິມີປັບເດ້ ເພາະວ່າຮີດຄອງບ້ານເຮົາແນວນັ້ນ. ໂອ້ ໝາຍຄວາມວ່າ ເອກະພາບກັນ ເບິດສູ່ຄົນພາກັນເຂົ້າມາເກັບ. ຫຼັງຈາກເກັບແລ້ວແລ້ວ ໃຜຢາກມາເກັບນຳຫຼັງກໍໄດ້ ແຕ່ວ່າເກັບແລກນີ້ຕ້ອງເກັບພ້ອມກັນເບິດສູ່ຄົນ. ໝາຍຄວາມວ່າມື້ເປີດ ແລ້ວຕ້ອງປ່າວ. ເພິ່ນປ່າວ ເພິ່ນປ່າວ ແລ້ວມາເກັບ. ປີໜຶ່ງພວກເຂົາເຈົ້າດຸ ພວກເຂົາເຈົ້າຂະຫຍັນວ່າຊັ້ນຊະ ກໍໄດ້ຢູ່ປະມານ 2 ລ້ານ 3 ລ້ານພຸ້ນໃດ໋ ໄລ່ 30 40 ກິໂລ. ໂອ້ ໝາກແໜ່ງນີ້ນະ ໝາກແໜ່ງນີ້ ເພາະວ່າມັນເປັນ ມັນມີຄ່າຫຼາຍໝາກອັນນີ້ຫັ້ນ. ໂອ້ ທຸກປີ ທຸກປີຕ້ອງເປັນ ທຸກປີ ຫຼືວ່າ ບໍ່ ຜູ້ຂ້ານີ້ກະເຄີຍສະເໜີຢູ່ ສະເໜີນຳການຈັດຕັ້ງເຂົາເຈົ້າຫັ້ນແຫຼະ. ແປວ່າເດີ ຕົວວ່າລູກຫຼານ ຫຼືວ່າທ່ານນາຍໝໍ ຄືນາຍໝໍບຸນເກີດເພິ່ນລົງມານີ້ ກະສະເໜີນຳເພິ່ນ ຄືພວກຢູ່ເມືອງແຫຼະ ສະເໜີນຳເພິ່ນ ເພາະວ່າດຽວນີ້ຢາກໃຫ້ສະຫງວນແຮງແດ່ ອັນປ່າດົງຫົວພຸເຮົານີ້ນາ ເພາະວ່າມັນມີຫຼາຍແນວ ໜຶ່ງມາກິນນ້ຳຢູ່ໃນນີ້ ຈົນຢາກເບິດເມືອງໄຊພູທອງ ວ່າຊັ້ນເສຍ ແຫຼ່ງນ້ຳພຸນີ້ລົງໄປຈົນຕົກຄັນທະຈານນະ ແລະຢາກຫວງແດ່ແຫຼະ ແລະບໍ່ຢາກໃຫ້ບັກໄມ້ຕອກຂອກຕາ ຈັ່ງວ່າມອບໃຫ້ແຂວງ ຢ້ານມັນບໍ່ເປັນດົງນີ້ນະ ແປວ່າບໍ່ຢາກໃຫ້ໃຜເຮັດໃຜຖາກໃຜຖາງມັນ ແຕ່ຄືພໍ່ຄືແມ່ນະ ແຕ່ພໍ່ແຕ່ແມ່ນັ້ນ ໜຶ່ງມາເກັບໝາກແໜ່ງ ເພິ່ນກໍມີກົດລະບຽບ ເຂົາເກັບຊະຊາຍບໍ່ໄດ້ນະ ສອງມາບັກກົກໄມ້ກົກຕອກນີ້ສະເໜີ ຖ້າບໍ່ສະເໜີບໍ່ໄດ້ນະ ຄັນແມ່ນເຮັດຜິດແຫຼະ ໜຶ່ງມາຄັນເຮັດຜິດກັບດົງນີ້ ໄໝກັນກິນຄວາຍ. ສະເພາະອັນນີ້ເພິ່ນຮ້ອງວ່າແນວໃດ? ປ້າງ ບ້ານນ້ຳພຸ ໃນເຂດນ້ຳພຸຮ້ອງ ມີແຕ່ຮ້ອງກົກປ້າງ ເຄືອປ້າງ ເຄືອປ້າງ. ໂອ້ ມັນດີຫຍັງພໍ່? ໂລກເບົາຫວານ ໂລກເບົາຫວານ ແກ້ເບົາຫວານ. ເອົາໄປເຮັດແນວໃດວິທີມັນ? ໄປແລ້ວເຮົາກໍໄປເປືອກອັນນັ້ນ ໃບມັນນີ້ເຮົາກໍຕັດ ບໍ່ຕັດ ມັນບໍ່ໄດ້ແຫ້ງເດ້. ຕັດເຄິ່ງ ຕັດເຄິ່ງ ລຳມັນກໍຕັດ ຕັດ ຕັດ ແລ້ວມາຕົ້ມ. ຕົ້ມກິນຕາງນ້ຳວ່າຊັ້ນຊະ. ອັນນີ້ຕົ້ນປ້າງເນາະ. ເອີ ຕົ້ນປ້າງ. ອໍ ເອີ ຕົວນີ້ກໍເຂົາຮ້ອງວ່າປ້າງໃບນ້ອຍນີ້ ນີ້ ປ້າງໃບນ້ອຍຕົວນີ້. ອັນນີ້ປ້າງໃບນ້ອຍເນາະ. ເອີ ປ້າງໃບນ້ອຍ. ປ້າງໃບແຫຼມ. ວ່າຄ່ອຍເຄີຍນະ. ອັນນີ້ແກ້ຫຍັງພໍ່? ຕົວນີ້ມັນແກ້ຜີພາຍໃນ. ໂອ້ ພາຍໃນແບບປອດ ແບບລຳໄສ້ລຳຫຍັງເຮົາກິນນະ. ອັນນີ້ເພິ່ນເອີ້ນປ້າງໃບແຫຼມ. ເອີ ປ້າງໃບແຫຼມ ປ້າງນ້ອຍເຂົາຮ້ອງ. ອັນນີ້ລະແມ່ນແກ້ຫຍັງເກາະ? ແກ້ຜີພາຍໃນ ແບບເປັນປອດ ເປັນລະບົບ ເປັນຜີໃນຕັບໃນຫຍັງຫັ້ນນະ. ອັກເສບວ່າຊີ້ຊະ. ເອີ ອັກເສບໃນຕັບ ໃນລຳໄສ້ລຳຫຍັງ. ເອີ ເອົາໄປເຮັດຫຍັງກິນອັນນີ້? ຕົ້ມຄືກັນ. ໂອ້ ຕົ້ມ ເອົາໄປແລ້ວເຮັດແນວໃດວິທີການ? ໄປແລ້ວກໍຕັດໃບມັນຄືກັນນີ້. ບໍ່ຕັດມັນບໍ່ແຫ້ງ. ເອີ ຕັດເຄິ່ງ ຕັດເຄິ່ງແລ້ວຕາກມັນແຫ້ງແລ້ວ ທັງລຳທັງຫຍັງມັນໂລດນະ ທັງອັນນີ້ ທັງໃບ ທັງເຄືອມັນນີ້ ຕັດປົນກັນແລ້ວຕົ້ມ ຕົ້ມກິນຕາງນ້ຳຄືກັນ. ປ່າທີ່ໃຫຍ່ ມີສາຍນ້ຳໄຫຼສະດວກ ຈົນກວມໄດ້ຮອດ 14 ໝູ່ບ້ານ ທາງເຂດໃຕ້ພຸ້ນແຫຼະ ເປັນສາຍນ້ຳທີ່ໄຫຼຕະຫຼອດແລ້ງຕະຫຼອດຝົນແຫຼະ ປ່າເຮົານີ້ ສຳລັບນ້ຳພຸເນາະ. ສະນັ້ນ ປະຊາຊົນຢູ່ໃນບ້ານນີ້ກໍອາໄສສ້າງຢູ່ກະທຳກິນດ້ວຍສາຍນ້ຳດັ່ງກ່າວນີ້ ແລະ ຍ້ອນເຫດຜົນນັ້ນ ທາງອຳນາດການປົກຄອງພວກເຮົາຈຶ່ງໄດ້ເອົາໃຈໃສ່ ປົກປັກຮັກສາປ່າໄວ້ຄູ່ກັບຊີວິດຂອງຊາວບ້ານຕະຫຼອດ. ຄືວ່າເສດຖະກິດສຳເລັດຮູບ ມັນຈະຂຶ້ນກໍຕາມ ລົງກໍຕາມ ຖ້າເຮົາບໍ່ໃຊ້ ຖ້າເຮົາມາກິນຂອງປ່າຂອງດົງນີ້ ຄັນວ່າຂອງສຳເລັດຮູບມາຈາກຕ່າງປະເທດນີ້ ຄັນວ່າມັນຢາກມາກໍຕາມ ບໍ່ມາກໍຕາມ ເຮົາກໍບໍ່ສົນໃຈປານໃດ.